ຂອບໃຈອ້າຍເພິ່ນເນາະ ມາຈັດຊຸດໜຶ່ງຄົນໜຶ່ງຮອດຮ້ານເລີຍເນາະ ເຮັດສຽງຫຍັງທຸກຢ່າງໃຫ້ເນາະ ແລ້ວກໍໄມກໍເອົາຕົວນີ້ໃຫ້ເນາະ ຖືວ່າໄມສຽງດີໆເລີຍ. ໂອ້ ວ້າວ. ຕົວທີ່ໃສ່ເນາະ ງົບລາຄາ 9,500,000. ດອກເບດລຸ້ນດີ ທຳມະດາ 10,500,000 ພຸ້ນລະ ໃສ່ດອກໜຶ່ງ ແຕ່ວ່າອັນນັ້ນນະ ຈັດໂປຣໂມຊັນ ໃສ່ພາວເວີມິກເຊີນີ້ຖືວ່າຟັງຊິວໆໄປກ່ອນ ກໍໂອເຄ ແລ້ວຊ້ຳບາງໆ ກໍໂອເຄແລ້ວ. ສາມາດເສີມຕູ້ໄດ້ອີກ ສາມາດເສີມຕູ້ໄດ້ອີກ ອີກໜຶ່ງຄົນໜຶ່ງ. ຫຼັງຈາກເຈົ້າເສີມຕູ້ໄດ້ແລ້ວ ມັນຈະໄດ້ຄວາມແຮງເພີ່ມຂຶ້ນ ແລະເຈົ້າເລັ່ງຄວາມແຮງແລ້ວ ເຈົ້າກໍສາມາດເສີມແອມກືກກໍໄດ້. ນີ້ ມັນກໍຈະເປັນແບບນີ້ ຊຸດແອມກືກ ແລ້ວເອົາແບບນີ້ແລ້ວກໍມາໃສ່ມິກເຊີໂຕນີ້ໄດ້ເລີຍ ຕໍ່ເຂົ້າໄປໄດ້ເລີຍ. ມັນຈະເນັ້ນແບບ ໃສ່ຊຸດເຄື່ອງປຸງແລ້ວມັນຈະເນັ້ນແບບແຮງ ແລ້ວກໍດັງ ເອົາງ່າຍວ່າເລື່ອງເບສມັນກໍດັງໄກຢູ່ແລ້ວ ແຕ່ວ່າເລື່ອງການສັ່ນສະເທືອນ ການສັ່ນສະເທືອນ ໂຕແອມກືກຈະຮູ້ສຶກວ່າສະເທືອນໄດ້ດີກວ່າ ແລ້ວກໍດັງໄກກວ່າເບສ. ໄລຍະຂອງເບສສຽງກາງກໍຄືກັນ ແອມກືກຈະດີກວ່າ. ແຕ່ແບບນີ້ກໍຄືສ່ຳຟັງບ້ານ ບໍ່ລົບກວນຄົນຂ້າງບ້ານຫຼາຍປານໃດ. ແຕ່ວ່າເປີດແຮງເດ້ ເບສມັນຈະອອກແນວແບບບໍ່ສັ່ນສະເທືອນປານໃດ ບໍ່ສັ່ນສະເທືອນຫຼັງຄາຄົນຂ້າງບ້ານປານໃດ. ຕອນນີ້ມັນກໍສັ່ນຢູ່ ແຕ່ວ່າມັນບໍ່ໂຫດຄືຈັ່ງແອມກືກ ຖືວ່າໂອເຄຢູ່. ຈະຟັງຢູ່ບ້ານຊິວໆ. ຮະ? ສົມມຸດເຮົາໃຊ້ບລູທູດນະ ບີບໂຕນີ້ ຈະລອງເອົາໜ່ວຍເຈົ້າເຊື່ອມ ບີບໂຕນີ້ຂຶ້ນມາແລ້ວກໍຈັ່ງເຊື່ອມ. ຕອນແລກເນາະ ມັນຈະເປັນຈັ່ງຊີ້ເນາະ ແມ່ນ ແລ້ວເຮົາກໍບີບໃຫ້ມັນເໜັງ ໃຫ້ມັນເໜັງຈັ່ງຊີ້ ແລ້ວເຮົາກໍຄົ້ນຫາຊື່ບລູທູດເລີຍ. ອໍ ຈະລອງເປີດບລູທູດຄົ້ນຫາ ກົດກັບໄປບ່ອນເພີ່ມເຕີມ ເດ້ ຈະເປັນຊື່ໂຕນີ້ ມັນຈະເປັນຊື່ P18 ຄັນເຄີຍເຊື່ອມແລ້ວ ເປີດມື້ໜ້າມັນກະເຊື່ອມປົກກະຕິເລີຍ ມັນກະເຊື່ອມໃຫ້ອັດຕະໂນມັດເລີຍນະ. ແມ່ນ ກໍລອງຈັບ ຈັບຄູ່ ໂອເຄ ແລ້ວກໍເປີດເພງໄດ້ປົກກະຕິເລີຍ. ໂຕນີ້ກໍຈະເປັນກາງ ໂຕນີ້ເປັນເບສ. ຄັນວ່າເຮົາເຊື່ອມແລ້ວມື້ໜ້າກໍເຊື່ອມໄດ້ປົກກະຕິເລີຍ ບໍ່ຍາກ. ຖືວ່າໂອເຄເນາະ. ເອົາປັບສຽງໄມໃຫ້ ຂອບໃຈອ້າຍເພິ່ນເນາະ ມາຈັດຊຸດໜຶ່ງຄົນໜຶ່ງຮອດຮ້ານເລີຍເນາະ ເຮັດສຽງຫຍັງທຸກຢ່າງໃຫ້ເນາະ ແລ້ວກໍໄມກໍເອົາໂຕນີ້ໃຫ້ເນາະ ຖືວ່າໄມສຽງດີໆເລີຍ. ໂອ້ ວ້າວ. ອ້າຍມາແຕ່ບ້ານໃດ? ອໍ ອ້າຍມາແຕ່ນາຊອນເນາະ. ອໍ ມານາຊອນເນາະ. ເຫັນເພຈນ້ອງຊາຍເພິ່ນວ່າເຄື່ອງສຽງເຄື່ອງດີເຄື່ອງມ່ວນ ກໍເລີຍວ່າ ໂອ້ຍ ໂອ້ ວ້າວ ມາລອງຈັດໄປຟັງເບິ່ງຈັກຊຸດເບິ່ງວ່າມັນຊິມ່ວນແທ້ບໍ່ຫັ້ນນະ. ຕາມທີ່ໄດ້ເທສເບິ່ງກໍ ໂອ້ ໂອເຄລະ ມ່ວນເຕັມທີ່. ໃນອະນາຄົດອ້າຍເພິ່ນກໍຊິເສີມເນາະ ເສີມຕູ້ອີກ ແລ້ວກໍ ຄັນວ່າເສີມຕູ້ອີກ ແລ້ວກໍຈັ່ງຊິເສີມແອມກືກອີກເນາະ. ແຕ່ວ່າຊຸດນີ້ນະແມ່ນສາມາດເສີມຕູ້ໄດ້ອີກ ແຕ່ວ່າບໍ່ໄດ້ເສີມແອມກືກກໍໄດ້. ແຕ່ວ່າຄວາມແຮງແຕ່ລະຄົນຟັງກໍຈະບໍ່ຄືກັນເນາະ. ຄືຈັ່ງເຮົາເລື່ອງຟັງແລ້ວເນາະ ຕະກີ້ພໍ່ຄ້າຫຼິ້ນເຄື່ອງສຽງໃໝ່ໆ ກໍຫຼິ້ນພາວເວີມິກ ແລ້ວອັນດັບແລກກໍຟັງ 1 ຄູນ 1 ກ່ອນ 2 ຄູນ 2 ຟັງໄປຟັງມາມັນລຶ້ງ ແລ້ວກະເຮົາລຶ້ງຫູເນາະ ເຮົາລຶ້ງຫູແລ້ວກະເຮົາກໍເສີມແອມກືກເຂົ້າໄປ ເສີມແອມກືກ ສຽງຄອດ ແລ້ວກະເສີມດິຈິຕອນຫຍັງເຂົ້າໄປ ກໍສຽງດີຂຶ້ນເນາະ ເສີມມິກເສີມຫຍັງເຂົ້າໄປ. ແລ້ວໂຕນີ້ກໍໃຊ້ແທນມິກກືກກໍໄດ້ ໂຕນີ້ ແຕ່ວ່າຄົບຈົບໃນໂຕດຽວເລີຍ. ແຕ່ວ່າໃນອະນາຄົດ ເພາະວ່າເຄື່ອງສຽງກາງແຈ້ງແບບນີ້ມັນຈະເສີມໄປຕະຫຼອດ. ຂອບໃຈອ້າຍເພິ່ນຫຼາຍເນາະ ທີ່ມາອຸດໜູນ ຂອບໃຈ.